ເຈົ້ານະຢູ່ໃສເຈົ້ານະ? ລຳບາກເລີຍພີ່ນ້ອງ ໂອ້ຍເນາະ. ຕົວນີ້ແຕ່ວ່າ ຜູ້ນີ້ແຕ່ວ່າລູກເນາະ ອັນນີ້ເປັນເມຍຂອງຜູ້ນີ້ບໍ່ ຫຼືຈັ່ງໃດ? ຂໍ ຊ້ຳເຂົ້າອີກໄດ້ບໍ່? ຈັກມື້ສອງມື້ນີ້ນະ. ໂອ້ ເພາະມັນຊິແລ້ວແຫຼະ ແລ້ວ ຫ້ອງຫົວຜູ້ດີ ອັນ ຢ້ານພາຍຸເຂົ້າບໍ່ ຮອບນີ້ຢ້ານເຂົ້າອອກງອກນະອ້າຍ ຂໍຊ້ຳເຂົ້າກໍໄດ້ສອງມື້ໄດ້ບໍ່? ດຽວຕິດຕາມເບິ່ງເນາະ. ໂດຍ ຟັງນຳກັນເດີພີ່ນ້ອງເອີຍ. ໂດຍ ເພິ່ນຮັບປາກແລ້ວວ່າຊິຮ້ອງເພງໃຫ້ຟັງ. ໂດຍ ຊ້າເລັວກໍດຽວຕິດຕາມເບິ່ງນຳກັນ. ເຮືອນກໍບໍ່ເກີນມື້ສອງມື້ດອກ. ແມ່ນ. ມີຄົບເບິດແລ້ວບໍ່ ໄອ້ຫຼັງຄົງຫຼັງຄານີ້ ບ່າວບຸນ? ກະຊິວ່າຄົບບໍ່ ກໍຍັງບໍ່ຄົບເດ້ ບໍ່ໄດ້ເລີຍ. ເພາະວ່າທາງລູກຈັນມາສັ່ງມານີ້ກໍເບິດໄປ 5 ລ້ານກວ່າແລ້ວ. ມີບໍ່ກະເດືອກນີ້? ຫຍັງເຮີ້ຍນະ? ເບິ່ງຫຍັງນະ? ເອົາ ບ່ອນຈຸດເກີດເຫດ. ໂອ້ ອ້າຍບໍ່ເສຍຊີວິດເດ້ ນີ້ກຳແພງກັນ. ໂອ້ ເດືອດເນາະ. ຕັ້ງໄວ້ຊື່ໆເນາະ. ຕັ້ງໄວ້ຊື່ໆ. ໂອ້ ອັນນີ້ຄືຕັ້ງໄວ້ນີ້ເນາະ. ອັນນີ້ເພິ່ນຕັ້ງໄວ້ເນາະ. ໂອ້ຍເນາະ ເປັນຄືຄ້າຍໆຮູບພາບຊັ້ນເນາະ. ແມ່ນໆ ເຈາະແລ້ວເນາະ ມັນລົ້ມອອກມານະ. ເປັນເຈດີອີ່ຫຍັງນະ. ມັນເກັບດູກເກັບຫຍັງ ວ່າຈັ່ງເບິ່ງ ຕຶກປາຍພຸ້ນ. ເຈັດແປດຄົນນະຍົກຂຶ້ນ. ໂອ້ ມັນແນວມັນແຫຼະ. ເອົາປິດອອກ ມັນເປັນດິນເນາະ. ຕັ້ງໄວ້ຊື່ເນາະ. ຕັ້ງໄວ້ຊື່. ເປັນອັນຕົກແຕ່ງຕິດໄວ້ຊື່ໆເດ້ເນາະ. ຕັ້ງໄວ້ຊື່. ຮອດແລ້ວເນາະ ເຮົາບໍ່ຈຸດເຂດແລ້ວເນາະ. ແມ່ນ ຮອດໝ່ອງຈຸດເກີດເຫດເດ້. ປະມານນີ້ ເປັນແຜງໃຫຍ່ນີ້ນະ. ໂອ້ ໂອ້ ມັນເປັນໄອ້ໝ່ອງໄອ້ຄືໄອ້ນັ້ນເນາະ ມີຮູບຫຍັງເຮີ້ຍ? ຊິເຈາະກຳແພງຂະຫຍາຍນະນີ້ເນາະ ເຈາະມາແຕ່ພຸ້ນບັກຫຼາຍໆໜຶ່ງເນາະ. ແມ່ນເຄື່ອງໃຫຍ່ ໃຫຍ່ ໃຫຍ່ ໃຫຍ່. ໂອ້ ມັນໃກ້ໂຕລາວຢູ່ບໍ່? ເຄື່ອງເຢັກ ໃກ້ຕົວແລ້ວ ໜັກ. ວ່າຖ້າມັນໃຫຍ່ແຮງ ມັນອາດຈະຮອງໄວ້ກໍຍັງຊິໄຄຢູ່. ຄືເດືອດເນາະ. ນ້ຳມັນອອກແລ້ວມັນຊິ ເດືອດເນາະ. ມັນສຸດບາດດຽວເນາະ. ແມ່ນ ທີແລກເຂົາເຈົ້າເຮັດກັນຫຼາຍຄົນຢູ່ ແຕ່ວ່າເຂົາເຈົ້າແບ່ງໂຊນກັນ ແບ່ງໂຊນ. ພີ່ນ້ອງເອີຍ ໝ່ອງຈຸດເກີດເຫດເນາະ ຂອງບ່າວວັນ ອ້າຍຂອງບ່າວຍາວ ບ່າວບຸນ ລຸງໜວດ ອັນນີ້ຄືເວົ້າງ່າຍຄືເພິ່ນຊິເອົາອອກ ເປັນອ້າຍຂອງບ່າວໄລຄືກັນນັ້ນແຫຼະ ພີ່ນ້ອງເອີຍ. ອໍ ເພິ່ນຊິຂະຫຍາຍຖະໜົນ ແຕ່ວ່າຄັນເອີ້ນໃນນາມລູກເອື້ອຍລູກນ້ອງກໍຂ້ອຍເປັນອ້າຍນະ. ໂອ້ ເຈົ້ານະຄົນຢູ່ໃສ? ຢູ່ບ້ານເຮົານີ້? ຂ້ອຍຢູ່ສະຫວັນນະເຂດ. ຢູ່ສະຫວັນນະເຂດນະ ຢູ່ບ້ານເຮົານີ້ ສະຫວັນນະເຂດ ຢູ່ບ້ານໃດນະ? ຢູ່ບ້ານ ຮະ ດົງດອກໄມ້. ບ້ານດົງດອກໄມ້. ດົງດອກໄມ້ນີ້ມາທາງສຸຍພຸ້ນເດ້ເນາະ. ໃກ້ເຊໂນເລີຍ. ແມ່ນບໍ່? ມັນຄຸກ ມັນຄຸກໃຫຍ່. ໂອ້ ອັນລາວວ່າໃກ້ເຊໂນ. ເຈົ້ານະເປັນ ລປພ. ຂຶ້ນທາງອັນນີ້ພີ້. ອັນນັ້ນກໍເປັນສ່ຽວໝູ່ກັນ. ໃກ້ກັນ ກິນສຸກກິນດິບນຳກັນນະເນາະ. ແມ່ນ. ຕາຍ. ໂອ້ຍເນາະ. ເພິ່ນຍັງບໍ່ນອນນະມື້ນັ້ນ. ຍັງ ເຂົາເຈົ້າກິນສົ້ມຕຳກິນຫຍັງກັນ ຄືຫຼັບໜັກຢູ່ເນາະ. ກໍທີແລກຍັງບໍ່ ທັກທາຍກາບສະບາຍດີເດີເນາະ ພີ່ນ້ອງ. ໂດຍ ໂດຍ ສະບາຍດີ ສະບາຍດີ. ໂດຍ ພີ່ນ້ອງເພິ່ນກໍໃຫ້ຄວາມສົນໃຈຫຼາຍອີ່ຫຼີເນາະ. ໂດຍ ຫ່ວງໃຫ້ກຳລັງໃຈກັນພີ່ນ້ອງເນາະ. ເກີດໂພເນາະ. ໂດຍ. ທັນສະໄໝຄົນເຮົາ. ເຄື່ອງເຮົາ ເຄື່ອງເຮົາ ເຄື່ອງຊົ່ວໂມງນະເຂົາເຈົ້າ. ໂອ້. ລາວເຮັດງານຕາມໝູ່ບ້ານນີ້ເນາະ. ຕົກແຕ່ງ ຕົກແຕ່ງ. ນ້ອງຊາຍ ແຕ່ວ່າເຮົານະເປັນໝູ່ພາມາ. ນີ້ລະເປັນນ້ອງຊາຍສອງຄົນນີ້. ໄປຮອດແລ້ວພີ່ນ້ອງ ຂ້ອຍກໍຍັງບໍ່ໄດ້ໂທຫາທາງບ່າວຍາວຢູ່. ເນາະ ຈັກເພິ່ນຊິອັນນັ້ນມື້ໃດບໍ່? ເຈົ້າໄດ້ໂທຫາບ່າວຍາວຢູ່ບໍ່? ໂທຫາແລ້ວເຊົ້ານີ້ ລາວຕື່ນນອນ. ຄົນບ້ານເຮົາໄດ້ບໍ່ເຮີ້ຍ? ອໍ ລູກເອົາ. ໂອເຄ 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 ເອົາແມ່ໄມ້ມາ. ມາຢ້ຽມເຮືອນບໍ່? ນີ້ ຍາດຕິພີ່ນ້ອງ ພີ່ນ້ອງເນາະ. ຊື່ຮັດ ອັນນີ້ໜ້າຈະເປັນລູກສາວລາວບໍ່? ລູກສາວ ລູກສາວ. ລູກສາວ ເຈົ້າເຫັນເຫດການຢູ່ບໍ່? ລູກສາວລາວ ມາບໍ່ທັນ. ເຈົ້ານະຢູ່ໃສເຈົ້ານະ? ແຕ່ວ່າພີ່ນ້ອງ ໂອ້ ເນາະ. ໂຕນີ້ແຕ່ວ່າ ຜູ້ນີ້ແຕ່ວ່າລູກເນາະ. ອັນນີ້ເປັນເມຍຂອງຜູ້ນີ້ບໍ່ ຫຼືຈັ່ງໃດ ຂ້ອຍກໍບໍ່ຮູ້. ເຈົ້າມາ ບໍ່ແມ່ນເນາະ ລາວກໍແມ່ນລາວນັ້ນແລ້ວ ແມ່ນບໍ່? ແມ່ນບໍ່ທັນແລ້ວເນາະ. ລູກເປັນຈັ່ງໃດ? ເອົາ ຈັ່ງໃດກໍເປັນກຳລັງໃຈໃຫ້ເນາະ ຜູ້ທີ່ຢູ່ ພີ່ນ້ອງເອີຍ. ທາງນ້ອງຫົວໄດ້ຮູ້ຂ່າວຢູ່ບໍ່? ໄດ້ເບິ່ງຢູ່ເນາະ. ພາບກໍຊິມືດໆແດ່ເດີພີ່ນ້ອງເດີ ຍັງບໍ່ທັນໄດ້ອອກຢູ່ພີ່ນ້ອງເອີຍ. ພໍດີວ່າເບິ່ງ ເອື້ອຍນ້ອງເບິ່ງ ເອື້ອຍນ້ອງ ຫຼານລາວ ຫຼານເນາະ. ມີເສົາອີກເນາະ. ບໍ່ຮູ້ຈັກ ໜ້າຈະແມ່ນ ແຕ່ວ່າມັນບໍ່ຍາວນີ້ ໜ້າຈະເປັນລູກ ລູກລາວມີເມຍສອງຄົນນະ ແຕ່ກີ້ ແຕ່ວ່າ ມັນຄ້າຍໆວ່າເອົາເຈາະຢູ່ເຫງົ້າ ແຕ່ວ່າມັນລະ ເຮົາກໍຮອດບ່ອນເກີດເຫດເນາະ ແມ່ນ ຍັງບໍ່ທັນໄດ້ໄປວັດ ໜ້າຈະຊ່ວງແລງໆພຸ້ນແຫຼະ. ຊິເຈາະມ້າງອອກໃຫ້ມັນກວ້າງນະເນາະ ເນາະ ແລ້ວຊິເອົາຕົ້ນໄມ້ຕົ້ນຫຍັງມາປູກ ບໍ່ໄດ້ ປະມານນີ້ ມັນກໍຊິເປັນແບບນີ້ແຫຼະ. ໜ້າຈະເປັນແບບນີ້ນີ້ເນາະ. ພາສາບ້ານໆເຮົາກັນເນາະ. ແລ້ວບັດນີ້ຈັງຫວະຊິແຍກອອກນີ້ ມັນມີນ້ຳເພາະດິນມັນຊຸດ ມັນຊຸດ ແລ້ວມັນໂຕນີ້ຂວາໂຕນີ້ມັນ ໂອ້ ນີ້ເດ້ທີ່ວ່າຈັນລາວວ່າ ມັນເປັນໄອ້ເສົາກຳແພງນີ້ ມັນມີຮູບອີ່ຫຍັງນະ ກໍໄດ້ແບບເສຍຊີວິດຄາທີ່ຢູ່ນີ້ເລີຍ ພີ່ນ້ອງເນາະ. ເອົານຳກໍບໍ່ທັນເລີຍ ພີ່ນ້ອງເອີຍ. ເພິ່ນວ່າຈະຖ່າຍໄດ້ ຕອນນີ້ກໍບໍ່ໃຫ້ຖ່າຍໄປໃນໝູ່ບ້ານເນາະ ຖ່າຍແຕ່ໝ່ອງເກີດເຫດນີ້ໄດ້ຢູ່ ວ່າຊັ້ນ ພີ່ນ້ອງ. ຖ່າຍໃຫ້ພີ່ໃຫ້ນ້ອງເບິ່ງຢູ່ນີ້ແຫຼະ ພີ່ນ້ອງເນາະ. ໄປຈຸດເກີດເຫດ ພີ່ນ້ອງ. ພີ່ນ້ອງເອີຍ ມີແຕ່ແນວນັ້ນແຫຼະ ທາງບ່າວຕຽງກໍມາຮອດຈອດເຖິງແລ້ວ ໝ່ອງທີ່ວ່າຈຸດເກີດເຫດນະ ພີ່ນ້ອງເນາະ. ນີ້ແຫຼະ ເພິ່ນກໍຄຸຍກັນ ໃຫ້ພີ່ໃຫ້ນ້ອງເພິ່ນຄຸຍກັນ ແຕ່ກໍໄປແຈ້ງ ເພິ່ນວ່າມື້ເຜົາສົບວັນຫຍັງນະ? ວັນອັງຄານເນາະ. ອີກສອງມື້ ສອງມື້ເນາະ. ຍ້າຍມາໝ່ອງນີ້ໜ້ອຍໜຶ່ງ ພີ່ນ້ອງເອີຍ ເມື່ອກີ້ນີ້ມັນມືດເນາະ. ໂອ້ ບໍ່ໄດ້ໃສ່ໄມຄັບ ໄດ້ຢູ່ດອກເນາະ. ເປັນຈັ່ງໃດນ້ອງຫົວ ໄດ້ເຫັນຄລິບແຫຼະ? ເບິ່ງຄລິບ ຮະ? ຫົວໃຈສັ່ນ ຫົວໃຈສັ່ນ ນ້ອງຢ້ານ ຢ້ານ ບໍ່ກ້າໄປອາບນ້ຳ. ຫຍັບເຂົ້າອີກໜຶ່ງກວ່າ ບໍ່ບຸນບໍ່ເຫັນໜ້າເຈົ້າເດ້. ຫຍັບຫຼາຍຈັກໜ້ອຍ ປ້າລຸງບໍ່ຮ້າຍຂ້ອຍໄດ໋. ບໍ່ຮ້າຍດອກ ສາວຫຼາຍແທ້. ກ້ອງຂ້ອຍບໍ່ເຫັນເດ້. ບໍ່ແຮງ ບໍ່ແຮງບໍ່ໄດ້ອາບນ້ຳ ເຈົ້າອາບນ້ຳແລ້ວບໍ່? ຍັງ. ຊິກ້າ ແລ້ວບໍ່ໄດ້ອາບນ້ຳນັ້ນ ມື້ນີ້ ຊິກ້າໄປຢູ່ບໍ່ນີ້? ມາກໍມື້ດຽວ ບໍ່ກ້າໄປ ບໍ່ກ້າໄປແລ້ວ ແຫຼະ ອາບນ້ຳແດງໆໃນຂ້າງຫ້ອງນ້ຳຫັ້ນແຫຼະ. ໂອ້ ບໍ່ໄປ ຊັກແຫ້ງລໍຖ້າກ່ອນເດີ ຊັກແຫ້ງ ດຽວຊິຖາມສາຍເຈາະໃຫ້ກ່ອນ. ເຂົາຕອບມາແລ້ວບໍ່? ກຳລັງຕິດຕໍ່ຫາສາຍເຈາະຢູ່. ອໍ ໂດຍ ໂດຍ ເພິ່ນຕອບມາວ່າແນວໃດ? ດຽວເບິ່ງກ່ອນ ຟັງກັນເດີ. ໂດຍ One two. ຂໍຊ້ຳເຂົ້າອີກໄດ້ບໍ່ ຈັກມື້ສອງມື້ນີ້ນະ. ໂອ້ ເພາະມັນຊິແລ້ວແຫຼະ ແລ້ວ ນ້ອງຫົວພໍດີ ອັນ ຢ້ານພາຍຸເຂົ້າບໍ່ ຮອບນີ້ຢ້ານເຂົ້າອອກງອກນະອ້າຍ ຂໍຊ້ຳເຂົ້າກໍໄດ້ສອງມື້ໄດ້ບໍ່? ມາໃຫ້ກ່ອນບໍ່ໄດ້ບໍ່? ມາໃຫ້ກ່ອນມື້ດຽວໄດ້ບໍ່? ໃຫ້ນ້ອງຫົວເວົ້າດູ. ບໍ່ກ້າ. ເອົ້າ ຈັກເວົ້າແລ້ວ. ໂອ້ຍ ເຂົ້າຍັງບໍ່ແລ້ວບໍ່? ຕາຍແລ້ວ ບາດນີ້ທາງນີ້ກໍບໍ່ໄດ້ອາບນ້ຳສອງສາມມື້ແລ້ວ. ສ່ຳວ່ານຳເພິ່ນຊິມີງານອີກຈັກສອງສາມມື້ນີ້ ຟ້າວໄວ້ແດ່. ນັດ ມາຊ້ຳ ມາຊ້ຳໃຫ້ນີ້ບໍ່ໄດ້ບໍ່? ໄດ້ນັດຄິວໃຫ້ກ່ອນບໍ່ໄດ້ບໍ່ຕິ? ນັດຄິວໃຫ້ກັນບໍ່ໄດ້ບໍ່? ມື້ດຽວຄືຊິໄດ້ຢູ່ຕິເນາະ. ເພາະວ່າເຮົາຂຶ້ນມາລະຢ້ານຟ້າວວຽກທາງອື່ນນະ. ພໍຊິໄດ້ຢູ່ບໍ່? ໂດຍ ຖ້າວ່າບໍ່ມາມື້ອື່ນນີ້ ຈາກ 18 ເຫຼືອ 15 ໄດ້ບາດນີ້ເນາະ. ສອງສາມມື້ ຊິໄດ້ຕໍ່ລົງອີກແລ້ວເນາະ. ລາວ ຄວາມພາຍຸຍັງບໍ່ເຂົ້າ ລາວຢາກເກັບເຂົ້າໃຫ້ມັນແລ້ວກ່ອນ. ໂດຍ ສອງມື້ ແລ້ວຫາໝູ່ຊວນໝູ່ໄປຫຼາຍໆ ຢ້ານກະເຮັດໄດ້ຊະ ລໍອີກຈັກສອງມື້ສາມມື້ແລ້ວວະ. ເອີຍ ເກືອບຂາດແລ້ວນີ້. ຫຶ? ໂອ້ ໃສ່ເລັກດຽວ ເກືອບຊິຂາດ. ເກືອບໃຜນີ້ນະ? ເກືອບເຈົ້າ. ເຕັ້ນຈົນເກືອບຂາດ ເຕັ້ນຈົນເກືອບຂາດ. ດີໃຈເຮືອນໄດ້ຄັນໄດໃໝ່ ດີໃຈໄດ້ໄອ້ບັນໄດ ໄດ້ໄຟເນາະ. ໂອ້ຍເນາະ ເຕີບລາວມີນ້ອຍເນາະ ຕີໄດ້ນ້ອຍ. ພໍດີກັບຂ້ອຍໄດ້ເດ້. ພໍດີຕີນຂ້ອຍໄດ້ນີ້ນະ. ໄປຫາຊື້ໃໝ່ເນາະ. ບໍ່ໄດ້ໄປບໍ່? ບໍ່ມີເງິນ ບໍ່ມີ ບໍ່ມີເງິນ. ເງິນມາແຕ່ວຽງເບິດແລ້ວບໍ່? ເບິດແລ້ວ. ເບິ່ງ ຂ້ອຍຊິໃສ່ເບິ່ງ ບໍ່ດົມເຮີ້ຍ. ຕີນນ້ອຍ ນ້ອຍດີເນາະ. ເມື່ອກີ້ກໍນ້ອງເພິ່ນກໍດີໃຈຫຼາຍພີ່ນ້ອງ. ໂດຍ ຂໍໂທດຂໍອະໄພເດີພີ່ນ້ອງເດີ ສ້າງຄອນເທັນໜ້ອຍໜຶ່ງ. ກໍບໍ່ໄດ້ຕັ້ງໃຈຊິມາ ເພາະວ່ານ້ອງເພິ່ນຮູ້ຢູ່ແລ້ວ. ໂດຍ ເນາະ ແມ່ນ ບໍ່ໄດ້ເປີດແວ່ມາແຕ່ໄກ ບໍ່ ແມ່ນ ບໍ່ໄດ້ແລ້ວ. ໂດຍ ແມ່ນບໍ່? ໂດຍ ຖ້າວ່າບໍ່ມີບ່າວໄລ ບໍ່ມີໃຜລົດ ມີແຕ່ຂ້ອຍຂັບມານີ້ ຄືຊິແມ່ນຢູ່ເນາະ. ໂດຍ ຢ້ານລົດກິ້ງໄປຢູ່ແຖວນີ້. ກິ້ງໄປຕາມຂີ້ຕົມແລ້ວແຫຼະ. ອໍ ນ້ອງເພິ່ນຮູ້ຕັ້ງແຕ່ຊຸມເຈົ້າອັນບໍ່ໄດ້ອອກຄລິບພຸ້ນ. ອໍ ຖ້າຊຸມເຈົ້າຊື້ມາເຊີໄພ ຊຸມເຈົ້າຕ້ອງກິນຕັ້ງແຕ່ຢູ່ຊື້ພຸ້ນ ຢູ່ໝ່ອງຊື້ພຸ້ນເດ້ຕິ. ອັນນີ້ຊິແກ່ມາແບບນີ້ໂລດນີ້ ບໍ່ແມ່ນ. ໂອ້ຍ ເຊີໄພ ເຊີໄພເດ້ເນາະ. ໂດຍ ຄືທາງນ້ອງເພິ່ນ ທາງນ້ອງເພິ່ນກໍໃນເຮືອນໃນຫຍັງກໍຍັງບໍ່ມີລົດມີລາງເນາະ. ມີລົດ ຕັ້ງແຕ່ເກີດຍັງມີລົດຈັກເລີຍບໍ່? ພໍ່ແມ່ມີບໍ່ໄດ້ຊື້ບໍ່? ບໍ່ ພໍ່ແມ່ບໍ່ມີເງິນ. ຫາເກັບເອົາສອງອ້າຍນ້ອງເນາະ. ໂດຍ ຫາເງິນຢູ່ວຽງ. ສ່ຳ 15 ລ້ານ ປີໜຶ່ງຊິບໍ່ໄດ້ບໍ່ເນາະ ສອງຄົນ? ເດືອນລະ 2 ລ້ານ 5. 2 ລ້ານ 5. ເກັບ ໄດ້ເກັບຂອງເຈົ້າ ກິນຂອງນ້ອງ ເກັບຂອງນ້ອງ ກິນຂອງເອື້ອຍ. ບໍ່ໄດ້ດອກຂ້ອຍ ຄັນບໍ່ປະຢັດອີ່ຫຼີບໍ່ໄດ້ເດ້. 2 ລ້ານນີ້ ປະຢັດອີ່ຫຼີລະວັງ. ຜົມຍັງຂີ່ລົດອັນນີ້ໄປກ່ອນເນາະ. ເຫັນບໍ່ ໂຕວ່າເພິ່ງຊື້ມາໃຫ້ເຫັນບໍ່? ຂີ່ລົດເພິ່ງກ່ອນ ຂີ່ລົດວ່າເພິ່ງ. ເພິ່ງກ່ອນ ຍັງວ່າກັນ. ໂດຍ ໄປອາບນ້ຳກໍປ່ຽນຂີ່ ຜູ້ໜຶ່ງຢູ່ ຜູ້ໜຶ່ງກໍຂີ່. ບໍ່ໄຫວຕິ ຕ່າງຄົນຕ່າງຍ່າງ. ເຮັດໄດ້ໃດຊະເນາະ. ມີຫຍັງກໍເຈົ້າວ່າຫັ້ນ ເຈົ້າວ່າແລ້ວເຮືອນນີ້ ເຈົ້າຊິຮ້ອງເພງບໍ່? ຮະ? ແມ່ນດີບໍ່? ຫຼັງໄມເມື່ອກີ້ເພິ່ນວ່າ ພີ່ນ້ອງ ເຈົ້າວ່າຂ້ອຍແລ້ວເຮືອນ ເຮືອນຂ້ອຍແລ້ວສຳເລັດ ຂ້ອຍເຕັ້ນ ຂ້ອຍຊິຮ້ອງເພງ ເພິ່ນວ່າ. ຮ້ອງໄດ້ ຊ້ອມໄວ້ເດີ ຮ້ອງໄດ້ ຮ້ອງໃຫ້ຟັງເບິ່ງໄດ້ບໍ່ ຈັກທ່ອນສອງທ່ອນ ໄດ້ຢູ່ບໍ່? ຮ້ອງເພງ ຮ້ອງເພງ ເພງ ເຈົ້າຊິຮ້ອງເພງຫຍັງ? ໃຫ້ເຮືອນແລ້ວກ່ອນ ແລ້ວກະ ໂອ້ ໃຫ້ສາດແລ້ວ ແລ້ວກະເຈາະນ້ຳແລ້ວ ຊິຮ້ອງເພງໃຫ້ຟັງ. FC ຂໍອີກຈັກທ່ອນ ຮຸບບໍ່ໄດ້ບໍ່? ເກັບໄວ້ກ່ອນເນາະ ເກັບໄວ້ກ່ອນ. ໂອ້ຍເນາະ ເປັນຫຍັງດອກ ຍັງບໍ່ໄດ້ຊ້ອມມາ ຍັງບໍ່ໄດ້ຊ້ອມຕິ. ເຮັດເອົາສົດໆເລີຍມື້ນະ. ຊິມ່ວນຢູ່ບໍ່ FC ຄອມເມັນຢູ່. ຈັ່ງວ່ານີ້ແຫຼະ ມ່ວນບໍ່? ເພິ່ນກໍຍ້ອງຕາມມາລະຍາດນີ້ແຫຼະ. ຮ້ອງທັງຮ້ອງທັງຫົວເນາະ ວ່າຊິມ່ວນ. ໂດຍ ຕ້ອງຫາເພງ ເຈົ້າຖະໜັດເພງສະໄຕໃດ? ລູກທຸ່ງ ໝໍລຳ ສະຕິງ. ເອົາ ກໍເພງອອກໃໝ່ຫັ້ນແຫຼະ. ເພງຫຍັງອອກໃໝ່? ເພງອອກໃໝ່ມາດູຟັງ ເຈາະ ເຈາະ ເຈາະ. ບໍ່ແມ່ນ ບໍ່ແມ່ນເຈາະ ເຈາະ ເຈາະ ເຮັດກິນໜຶ່ງແລ້ວ ຟັງພີ່ນ້ອງເນາະ. ເຈາະ ເຈາະ ຕິເຮີ້ຍ. ດຽວຕິດຕາມເບິ່ງເນາະ. ໂດຍ. ຟັງນຳກັນເດີພີ່ນ້ອງເອີຍ. ໂດຍ. ເພິ່ນຮັບປາກແລ້ວກໍຊິຮ້ອງເພງໃຫ້ຟັງ. ໂດຍ. ຊິຊ້າເລັວກໍດຽວຕິດຕາມເບິ່ງນຳກັນ. ເຮືອນກໍບໍ່ເກີນມື້ສອງມື້ດອກ. ແມ່ນ. ມີຄົບເບິດແລ້ວບໍ່ ໄອ້ຫຼັງຄົງຫຼັງຄານີ້ ບ່າວບຸນ? ກະຊິວ່າຄົບບໍ່ ກໍຍັງບໍ່ຄົບເດ້ ບໍ່ໄດ້ເລີຍ. ເພາະວ່າທາງລຸງຈັນມາສັ່ງມານີ້ກໍເບິດໄປ 5 ລ້ານກວ່າແລ້ວ. ອໍ 5 ລ້ານກວ່າ ງົບລາວ 3 ລ້ານ. ໂດຍ. ແລ້ວງົບຂ້ອຍນີ້ຫັກອອກຄ່າຊ່າງໄປ 4 ລ້ານ 5 ກໍຢູ່ລ້ານໜຶ່ງຂ້ອຍ. ໂດຍ. ອັນຄື 4 ລ້ານ 5 ນີ້ລວມບັນໄດ ລວມອັນນີ້ນຳບໍ່? ລວມເບິດເລີຍ. ຍ້ອມສີ ຍ້ອມສີ. ແຕ່ວ່າເງິນລ້ານໜຶ່ງຂ້ອຍຊິຊື້ສີໄວ້. ໂດຍ. ວັນໂຊນທີ່ເຫຼືອກະງົບ 5 ລ້ານຢູ່ນຳບ່າວບຸນບ້ານປ່າພຸ້ນ. ອໍ ແຕ່ເພິ່ນຍັງຄາວຽກຢູ່. ແຕ່ຫຼັງຄາເຮືອນຄົວນີ້ແລ້ວນີ້ ຊິປ່ຽນໃໝ່ບໍ່ ຫຼືວ່າແນວໃດ? ມີແຕ່ ອໍ ເສີມມາ ບໍ່ຕ້ອງເອົາໃສ່ຕົວເກົ່າ. ມີແຕ່ເກາະອອກມາ ໝ່ອງຊານແລ້ວນີ້ ຊິໄດ້ມຸງອີກບໍ່ນີ້? ມຸງ. ໂອ້ ມຸງແລ້ວໄດ້ໄມ້ງາມປານນີ້ລະ. ໂດຍ. ບໍ່ມຸງໃສ່ ບໍ່ມຸງກໍເປື່ອຍແລ້ວຕິ. ຝົນໄຟຜ່ານມາ ຜ່ານໜ້າປີໄປກໍຮຽບຮ້ອຍ. ໂດຍ. ໃສ່ເສົາປູນປານນີ້ລະ ໂອ້ ຢ້ານໄມ້ຫັກ. ຢ້ານແຕ່ໄມ້ຮະ. ສູງກວ່າເກົ່າບໍ່ນ້ອງ? ຊານນີ້ສູງກວ່າເກົ່າບໍ່? ສູງກວ່າເກົ່າແລ້ວ ບ່າວບຸນນີ້. ຮະ? ສູງກວ່າເກົ່າແລ້ວ ເກືອບສ່ຳເຮືອນນະ. ສູງບໍ່? ພຽງເກົ່າເພິ່ນວ່າ. ພຽງເກົ່າບໍ່? ໃຫ້ອັນພື້ນເຮືອນນະ ໃຫ້ພຽງກັບຕົວເກົ່າ. ແຕ່ວ່າສັງກະສີມັນນະ ໃຫ້ມັນສູງກວ່າຕົວເກົ່າ. ໂອ້ ເພາະວ່າຖ້າມັນສ່ຳຕົວເກົ່ານັ້ນ ເປີດປະຕູບໍ່ໄດ້. ໂດຍ. ປະຕູນັ້ນນະ. ອໍ ເພາະວ່າມັນເອົາເຮັດປະຕູຢູ່ຫັ້ນແບບມັນຕ່ຳຫຼັງຄາ. ໂດຍ. ເວລາເປີດບາງເທື່ອ ຄຸຍກັບຊ່າງເພິ່ນແລ້ວ. ໂດຍ. ເພິ່ນວ່າຕ້ອງຍົກໃຫ້ມັນເໜືອໂຕເດີມມັນໜ້ອຍໜຶ່ງ. ໂອ້ ແລ້ວເປີດປະຕູໄດ້. ໂດຍ ໂດຍ. ລວມມຸງນຳບໍ່? ອັນຄ່າ ເບິດແລ້ວ ເບິດເລີຍ ແລ້ວເບິດເລີຍ. ເຂົ້າຂຶ້ນຢູ່ນະ. ໃຄຢູ່ຊະເນາະ. ແລ້ວງົບສັງກະສີຢູ່ນຳໃຜບັດນີ້? ບ່າວບຸນບ້ານປ່າ. ອໍ ຢູ່ນຳບ່າວບຸນບ້ານປ່າ. ໂອ້ ແມ່ນ ແມ່ນແລ້ວເນາະ ທາງບ່າວບຸນກໍມາແຈ້ງຕອນນັ້ນ 5 ລ້ານເນາະ. ອໍ ໂດຍ ໂດຍ ໂດຍ. ລາວຍັງຄາວຽກຢູ່. ໂດຍ ລາວຍັງຄາວຽກລົງແລ່ນນຳອ້າຍແຫຼະພີ່ນ້ອງ. ໂດຍ. ໂທຖາມບ່າວບຸນຄົນ. ໂດຍ. ມື້ອື່ນກ່ອນຊິໂທຫາລາວ. ໂດຍ. ຫາລາວ ຄືວ່າແລງແຫຼະ. ໂດຍ. ເອົາ ມື້ອື່ນຍາມຄາວຽກເດ້. ໂດຍ ແມ່ນ ມື້ອື່ນຢ້ານເພິ່ນຍາກເນາະ. 8 9 ໂມງນີ້ເຂົ້າຫ້ອງ ເພິ່ນໂທຫາລາວ. ໂດຍ. ໄປ ສາມີ ແຕ່ວ່າທາງເຮົາກໍຊິໄດ້ອອກແລ້ວບັດນີ້ເນາະ ບ່າວບຸນເນາະ. ແມ່ນລະ ມັນຄ່ຳມັນມືດແລ້ວພີ່ນ້ອງເອີຍ. ໂດຍ. ຫາອາບນ້ຳອາບໃນກ່ອນບັດນີ້. ມື້ນີ້ຄືຊິບໍ່ໄດ້ອາບດອກນ້ຳມື້ນີ້ເນາະ. ຮະ? ເບິ່ງກ່ອນ ເບິ່ງກ່ອນ. ຝາກຊັກແຫ້ງກ່ອນເນາະ. ຊັກແຫ້ງກ່ອນ. ໂດຍ ໄປຊະ ສະບາຍດີເດີເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ກໍລ່ຳລາເດີ.